ພາະວ່ານີ້ພີ່ນ້ອງເນາະ ທາງພະອາຈານເພິ່ນຢາກແລ່ນໄຟພີ່ນ້ອງເນາະ ຢ້ານນັ້ນແຫຼະ ຢ້ານມັນຊອດມັນຫຍັງ ແລ້ວກະເພິ່ນຊິຊື້ເຄື່ອງອຸປະກອນມາໃຫ້ຕໍ່ຕະປູຕອກມາຮອດນີ້ ແລ້ວຈຶ່ງຢັງສາຍ ຢັງສາຍ ແລ້ວກະໃສ່ທໍ່ງາມໆ ເພາະວ່າຢ້ານພີ່ນ້ອງເນາະ ຢ້ານໜູຢ້ານຫຍັງຫັ້ນແຫຼະກັດ ຄືເຮືອນນ້ອງສາລີຫັ້ນບໍ່ ປາໂຕ ໂບກເລີຍພີ່ນ້ອງເອີຍ ເພໄວ້ ອ້າວ ກໍຂີ້ຫັ້ນແຫຼະເນາະ ເພກໍຊື້ໃໝ່ແຫຼະ ເຮັດຈັ່ງໃດ ບໍ່ໄດ້ອອກ ຕັ້ງໃຈຊິຮຽນຮອດໃຫຍ່ ຮອດ ມ.ຫຍັງ ມ.7 ຂີ່ລົດຫຍັງ ລົດນີ້ບໍ່ໄປ ພໍດີແລ້ວ ອັນນັ້ນລະໂບກແລ້ວ ກໍບອກແລ້ວເດີ ຄັນອ້າຍມາບໍ່ທັນ ຍິນບໍ່ ໂດຍ ໃຫ້ລະໂບກເລີຍ ຄັນໄດ້ ເຫັນບໍ່ ໂດຍ ໃຫ້ມັນງາມແດ່ນະ ຂີ້ລ້າຍເດ້. ອ້າວ ຈົນຄ່ຳຈົນມືດ ໂອ້ໂຕ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ້ານດົງເພເນາະ ມາຄ່ຳແດ່ພີ່ນ້ອງເນາະ ຫຼັງຈາກມາແຕ່ເຮັດພາລະກິດ ນຳໄມ້ເຮືອນແມ່ເຖົ້າ ໂອ້ ໂພດໂພອີ່ຫຼີພີ່ນ້ອງເນາະ ໂດຍ ໃຊ້ເວລາຫຼາຍຊົ່ວໂມງ ຖ້າຜູ້ໃດກຳລັງກິນເຂົ້າພີ່ນ້ອງເນາະ ບໍ່ພາເບິ່ງກໍໄດ້ເນາະ ກຳລັງຮັບປະທານອາຫານນະ ໂດຍ ເພາະວ່າມັນຊິ ໂອ້ ແຕ່ວ່າເຮົາກໍບໍ່ໄດ້ຖ່າຍຊັດໆໃດ ຖ່າຍເຮັດນັ້ນເນາະ ຈັບໄວ້ຢູ່ ຖ້າວ່າຖ່າຍ ໂອ້ ບ່າວນົງ ແມ່ນບໍ່ເດ້ນີ້ ໂອ້ ກິນມັນຕິດໂຕ ໂອ້ ຄວາມເໝັນຈົນຍັງຕິດເລີຍເດ້ພີ່ນ້ອງນີ້ ເມື່ອອາບນ້ຳແລ້ວຊັກ ເນາະ ລ້າງໂຕຕົນ ຈັ່ງນອນ ເພິ່ນບອກ ອ້າວ ເນຍ ບັດຂຶ້ນກໍຂຶ້ນ ແຈ້ງບັດ ບັດແຈ້ງກໍແຈ້ງເນາະ ຊິເຂົ້າມາຫານ້ອງພິນເນາະ ໂດຍ ນ້ອງພິນ ນ້ອງຈັນທະນາ ເພາະວ່າມາຢ້ຽມມາຢາມ ເພາະວ່າເປັນຈັ່ງໃດ ຄືວ່າຊ່າງແດງເພິ່ນບໍ່ໄດ້ມາເຮັດ ຄະລຳບານບໍ່ ຄະລຳບານ ກໍເລີຍມາຄ່ຳແດ່ໜຶ່ງເນາະ ເພາະວ່າບ່າວນົງກໍຊິເຂົ້າມານີ້ແຫຼະ ເຂົ້າມາຖາມຊ່າງຫັ້ນແຫຼະ ຊ່າງທີ່ຊິຕໍ່ໄຟເນາະ ແຕ່ວ່າກໍຮູ້ຄ່າວໆຢູ່ ເພິ່ນວ່າເອົາຄ່າຊ່າງຫັ້ນ 500,000 ເພິ່ນວ່າ ແຕ່ວ່າເຮົາກະຊິຊື້ສາຍຟອກສາຍໄຟແດ່ເນາະ ໂດຍ ມັນຫຼາຍເຕີບພີ່ນ້ອງເນາະ ສາຍໄຟນີ້ແລ່ນໆ ແຕ່ວ່າຕໍ່ແຕ່ເຮືອນນ້ອງພິນ ແຕ່ວ່າໂຕນີ້ນີ້ຕໍ່ມານີ້ ທາງພະອາຈານເພິ່ນຢ້ານປະໃນນັ້ນນະ ໂອ້ ສຸບໄຟຫຍັງໃນນັ້ນແຫຼະ ແຕ່ວ່າໂຕນີ້ນີ້ຊິປະຢູ່ຫັ້ນກ່ອນຫັ້ນນະ ແຕ່ວ່າເຮົາຊິແລ່ນໄຟໃຫ້ມັນລະອຽດກ່ອນຢູ່ເທິງຫັ້ນນະ ໂດຍ ແລ່ນໝົດຮຽບຮ້ອຍເນາະ ແລ້ວຈັ່ງແລ້ວເຮືອນນ້ອງພິນ ຈັ່ງດຶງສາຍໂຕນີ້ມາຢູ່ນີ້ ຊິຊື້ໃໝ່ສາຍໂຕນີ້ ໃຫ້ໄຟເພິ່ນ ເພາະວ່າຢ້ານນີ້ ຢູ່ນີ້ ມັນຈະຂາດຫັ້ນນະ ໂດຍ ຄັນບໍ່ມີງົບກະບໍ່ຊື້ເນາະ ຖ້າງົບຍັງເຫຼືອນະ ເຮົາກໍຊື້ສາຍ ໃຫ້ໄຟຟ້າເພິ່ນມາຕໍ່ໃຫ້ບັດນີ້ ແຕ່ວ່າຄ່າຕໍ່ກໍ 500,000 ພຸ້ນເດ້ ສະເພາະເພິ່ນຂຶ້ນຫັ້ນເດ້ ຂຶ້ນມາມັນໃສ່ກໍ 500,000 ແຕ່ຄືຢູ່ບ້ານເປັນໄງເນາະ ໄປ ເຂົ້າໄປຫານ້ອງເພິ່ນກ່ອນ ກໍພໍ ເຈົ້າວ່າປະຢັດ ປະຢັດກໍໃສ່ສ່ຳນັ້ນແຫຼະ ເພາະວ່ານີ້ພີ່ນ້ອງເນາະ ທາງພະອາຈານເພິ່ນຢາກໃຫ້ຫຍັງເອີ້ນວ່າ ໃຫ້ນີ້ແຫຼະ ໃຫ້ແລ່ນໄຟເນາະ ຢ້ານນັ້ນແຫຼະ ຢ້ານມັນຊອດມັນຫຍັງ ແລ້ວກະເພິ່ນຊິຊື້ເຄື່ອງອຸປະກອນມາໃຫ້ຕໍ່ ແຕ່ວ່າຄ່າຕໍ່ເທົ່າໃດເພິ່ນເອົາ ຮະ ບໍ່ຮູ້ ບ່າວນົງເວົ້າມື້ນີ້ກໍສ່ຳນັ້ນແຫຼະ ສ່ຳນັ້ນບໍ່? ໂດຍ ລາວບໍ່ໄດ້ເວົ້າຫຍັງອີກບໍ່? ກໍບໍ່ໄດ້ເວົ້າ ລາວວ່າຕົວເອງຫັ້ນ ສ່ຳໃດເຂົາໃຫ້ຕົວເອງກໍເອົາສ່ຳຫັ້ນ ລາວວ່າ ລາວວ່າ 100,000 200,000 ເຂົາໃຫ້ຕົວເອງກໍດີໃຈ ລາວວ່າ ເພາະວ່າເວົ້າກັນກັບເພິ່ນເນາະ 500,000 ຊິໃຫ້ລາວ 500,000 ລາວຕໍ່ນີ້ນະ ຕ້ອງຕໍ່ງາມໃດ ໂດຍ ເພາະວ່າຂ້ອຍຊິຊື້ມາແນວຕອກແນວຫຍັງຫັ້ນນະ ເຂົ້າໃຈບໍ່? ໃຫ້ແລ່ນຄືໄຟຟ້າແລ່ນຫັ້ນແຫຼະ ໄດ້ຕິ? ງາມຕິ? ໃຜຜູ້ຕໍ່? ຜູ້ໃດ? ຜູ້ໃດ? ໂຕເຮັດຫ້ອງນ້ຳເດ້ ຫູໜວກຫັ້ນເດ້ ໂອ້ ເພິ່ນຫັ້ນ ແມ່ນ ໂອ້ ໃສ່ພະລັງງານແຫຼະບາດ ເບົາໆ ແຕ່ວ່າເຮັດລະອຽດຢູ່ ແຕ່ກໍຊິໃສ່ສຽງແດ່ເດ້ພີ່ນ້ອງເອີຍເນາະ. ຕ້ອງຢາງ ຢາງແລ້ວກໍຕອກ ຕອກ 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 ອັນນັ້ນກ່ອນ ຄືວ່າຕະປູໜີບຫັ້ນນະ ຕະປູຕອກມາຮອດນີ້ ແລ້ວຈຶ່ງຢາງສາຍ ຢາງສາຍ ແລ້ວກໍໃສ່ທໍ່ງາມໆ ເພາະວ່າຢ້ານພີ່ເນາະ ຢ້ານໜູຢ້ານຫຍັງຫັ້ນແຫຼະກັດ. ຄືເຮືອນນ້ອງສາລີຫັ້ນ ບ່າວນົງເອງແລ່ນພີ່ເນາະ ມັນກໍບໍ່ງາມປານໃດຫັ້ນແຫຼະ ເພາະວ່າເຮົາບໍ່ໄດ້ສ້າງເນາະ. ໂດຍ ນີ້ລາວກໍວ່າຕອນເວັນຕົວເອງຈັ່ງທັນເລີຍ. ຮະ? ຕອນເວັນຕົວເອງພັກກິນເຂົ້າຈັ່ງໄດ້ຕໍ່ໃຫ້ນະ ເພາະວ່າ ກາງເວັນນັ້ນແຫຼະ ພາເສດກາງຄືນ. ແມ່ນ ເພາະວ່າຕົວເອງໄຖນາຕອນເຊົ້າກັບຕອນແລງ. ກາງເວັນນັ້ນແຫຼະ ໄຖນາຕອນເຊົ້າຕອນແລງ. ໂດຍ ເອົາ ໄຖນາຢູ່ນີ້. ມື້ໃດລາວພັກຫັ້ນແຫຼະ ເຈົ້າບອກລາວແລ້ວກ່ອນ ເຂົ້າໃຈບໍ່? ໂດຍ ມື້ໃດລາວແລ້ວ? ກໍບໍ່ຮູ້ ນ້າສາວບອກໃຫ້ລາວໂຈະ ພຽງແຕ່ມື້ອື່ນໃຫ້ໄປຕໍ່ໄຟໃຫ້ ແຕ່ວ່າບໍ່ຮູ້. ມື້ອື່ນຍັງຢູ່ ມື້ອື່ນຫັ້ນນະ ໃຫ້ລາວໄຖກ່ອນມື້ອື່ນ ເພາະວ່າມື້ອື່ນອ້າຍຊື້ ຊິຕິດຕໍ່ຫາທາງພະອາຈານກ່ອນຫັ້ນແຫຼະ ວ່າເພິ່ນຊິໃຫ້ຊື້ແນວໃດໆ ແຕ່ເພິ່ນໃຫ້ຕໍ່ໄຟ ແຕ່ບ່າວນົງກະຈົດລາຍລະອຽດໃຫ້ເພິ່ນ ໃຫ້ທາງພະອາຈານສົ່ງໄປພີ້ເນາະ. ມັນກໍຖືກຫຼາຍແສນ ຫຼາຍແສນຫຼາຍລ້ານຫັ້ນແຫຼະ ເພາະດອກໄຟມັນກໍແພງ. ເປັນຫຍັງ ເປັນໄຂ້? ເປັນໄຂ້ຫວັດ. ໄຂ້ຫວັດ. ນ້ອງພິນກໍເປັນໄຂ້ຫວັດຢູ່ ເພາະວ່າດອກໄຟກໍແພງ ສາຍໄຟກໍແພງ ແລ້ວກະກະດານກໍແພງ ໄຟຟ້າມັນກໍແພງຫັ້ນແຫຼະ ສາຍໄຟຟ້າ ເປັນໜ້ອຍເນາະ ປະມານ 4-5 ລ້ານພຸ້ນແຫຼະ ເຮັດສ່ຳນັ້ນໄດ໋ ສາຍໄຟ ຢ່າງຮອດເຮືອນເຈົ້າຫຍັງພຸ້ນ ຢ່າງຫັ້ນຢ່າງນີ້ເດ້ ແລ້ວກໍໃສ່ພິກກອກພິກເກີ ແລ້ວປັກສຽບສ້າງ ຈັກບໍ່ ຍ່າງໄປເຂົ້າຫ້ອງອີກ ເວລາຢາກມີໂທລະສັບກໍສຽບຢູ່ຫັ້ນ ສຳບາຍ ບໍ່ຕ້ອງຍ່າງອອກມາ ມາຫ້ອຍຢູ່ນີ້ ບັດຕື່ນມາບໍ່ເຫັນຊ້ຳ. ໂດຍ. ໝູ່ລັກໄປຈ້ອຍນະ ໃສ່ປອກສອກປອກສຽບເຂົ້າໄປເຮືອນເລີຍ. ຫ້ອງ ພວກອ້າຍແດງກໍຍັງບໍ່ເຫັນ. ຮະ? ກະແຈພວກອ້າຍແດງກໍຍັງບໍ່ເຫັນ. ກະແຈຫຍັງ? ກະແຈເຄື່ອງກົບເຂົາ. ອ້າວ ບໍ່ເຫັນ? ບໍ່ເຫັນ. ກົບກໍບໍ່ເຫັນ? ກົບຫັ້ນເຫັນ ແຕ່ວ່າກະແຈບໍ່ເຫັນ. ກະແຈບໍ່ວ່າດອກ ມີຄົນຢືມຫັ້ນແຫຼະ. ຈັກແລ້ວ ເຂົາຢືມກໍເຂົາບໍ່ບອກ ແບບເຂົາບໍ່ຂອບ ເຂົາຢາກໄດ້ກໍມີແຕ່ເຂົາ. ກໍຫັ້ນແຫຼະ ມັນມີຄົນຢືມຫັ້ນແຫຼະ. ໂດຍ ມັນບໍ່ເສຍໄປໃສ ເລື່ອງກະແຈກັບເດັກນ້ອຍຈັບ ຈັກບໍ່ ເດັກນ້ອຍຈັບໄປຫຼິ້ນໄປສັງຫັ້ນແຫຼະ ເພາະອ້າຍແດງກໍຊິປະເລີຍລະ. ບໍ່ ຕຽມແລ້ວ ເອົາໄວ້ແລ້ວ ມື້ບັດມື້ມາຫັ້ນ ອ້າຍແດງຊິມາໃສ່ຫັ້ນບໍ່ມີ. ກຽມໄວ້ຮຽບຮ້ອຍ? ໂດຍ. ເອົາໄປໃສ? ຢູ່ໃນກະສອບ ແຕ່ວ່າກະສອບກໍບໍ່ມີເລີຍ. ກະສອບກໍບໍ່ມີ? ບໍ່ມີ. ເຂົາໂຈມໄປກະສອບ? ບໍ່ຮູ້ຄືກັນ ມື້ນ້ອງໄປສວນ ພວກລູກຍັງຢູ່ ແຕ່ວ່າບໍ່ຮູ້ໃຜຂຶ້ນຂໍນະ ກໍບໍ່ຮູ້ໃຜອັນນັ້ນ. ອ້າວ ມາຂໍ ເຈົ້າທະນາກໍບໍ່ເຫັນ? ບໍ່ເຫັນ ລາວກໍວ່າບໍ່ເຫັນ ບໍ່ມີໃຜຂຶ້ນມາຂໍ. ແຕ່ວ່າເອົາຂຶ້ນແລ້ວຢູ່ໃນຫ້ອງ. ເອົາຂຶ້ນແລ້ວ? ໂດຍ. ໝູ່ປີນເອົາບໍ່ທາງນັ້ນ? ໃສ່ລັອກໝົດເນາະ. ໂດຍ. ຫັ້ນແຫຼະ ມີແຕ່ຕໍ່ປັກສຽບ ຫຼືວ່າໂຕນັ້ນແຫຼະພີ່ເນາະ ຕໍ່ຫ້ອງທອງມີອັນໜຶ່ງ ແລ້ວກໍດອກໄຟອັນໜຶ່ງພີ່ເນາະ ແລ້ວກໍຫ້ອງຈັນທະນາອັນໜຶ່ງ ແລ້ວດອກໄຟອັນໜຶ່ງ ເພາະວ່າເຮົາອັນເບິດເດ້. ຍາມນອນຍັງໃສ່ໝົດ ໃຫ້ເພິ່ນເຮັດໃຫ້ລະອຽດ ແລ້ວກໍທາງນອກນີ້ດອກໜຶ່ງ ກະລາງດອກໜຶ່ງ ແລ້ວກໍຫ້ອງນ້ຳດອກໜຶ່ງ ເຮືອນຄົວດອກໜຶ່ງ ເປັນຫົກດອກ. ແລ້ວກໍຊື້ຊາຍພີ່ເນາະ ຊາຍກະລະດັບເປັນລ້ານພຸ້ນແຫຼະ ຈັ່ງພໍຊື້ຊາຍ ກໍ່ໜຶ່ງກໍ 7-8 ແສນ ຫຼື 9 ແສນ ມັນມີໂຕ 3 ແສນ ມີໂຕ 8 ແສນພີ່ເນາະ ແລ້ວກໍໂຕລ້ານ ເລື່ອງດອກ ເລື່ອງສາຍໄຟ ໂຕນ້ອຍໂຕໃຫຍ່ຫັ້ນນະ ແລ້ວກໍຄວາມຍາວ. ໂອ້ ຍັງເໝັນຢູ່ພີ່ນ້ອງເອີຍ. ຫຶ? ເໝັນອີຫຍັງ? ໃນໂຕຫັ້ນແຫຼະ. ຈັກອີຫຍັງ? ໄປເບິ່ງໃນຄລິບ. ຢາກເຫັນວ່າພວກອ້າຍເໝັນຫຍັງ. ໄປໃສນ້ອງເມກ ຕັດຄລິບບໍ່? ເບິ່ງໃນຄລິບພຸ້ນແຫຼະ ເບົາຕຽງເພິ່ນ ເຈົ້າບໍ່? ໄປເບິ່ງຄລິບເບົາຕຽງ ພວກອ້າຍເຮັດສັງມື້ນີ້. ມີແຕ່ອັນນັ້ນແຫຼະພີ່ເນາະ ມາຫານ້ອງເພິ່ນ ກໍຊື້ເຂົ້າປຸ້ນກັບອົ່ວໃຫ້ເພິ່ນມື້ໜຶ່ງ ແຕ່ວ່ານ້ອງບໍ່ໄດ້ຖ່າຍ ພີ່ນ້ອງເນາະ ບໍ່ໄດ້ຖ່າຍຊ້ຳມື້ໜຶ່ງ. ເຂົາກິນແລ້ວ. ຈົນເຂົາກິນແລ້ວ ເຫຼືອແຕ່ຖົງຢາງ. ບ່າວນົງກໍລືມກົດນະພີ່ເນາະ ຍ່າງມາກໍລືມກົດຊ້ຳ. ຫຼາຍແຕ່ເວົ້າ ເວົ້າສຸດທ້າຍ ເອົ້າ ມາເບິ່ງ ລືມກົດ ຕອນນ້ອງພິນສະບາຍດີກະລືມເດ້ ບໍ່ໄດ້ກົດຊ້ຳ ມີແຕ່ວ່າຈີ້ກ້ອງໄປຊື່ ບໍ່ໄດ້ກົດໄປນະ ລືມ ພ້າວເດ້ ມັນຊິເໝັນໝົດໂຕນະພີ່ນ້ອງເນາະ ກໍເລີຍແວະມາຫານ້ອງເພິ່ນນີ້ແຫຼະ ເວົ້າເລື່ອງນີ້ແຫຼະ ແລ້ວກໍຊິຕິດຕໍ່ຫາພະອາຈານເບິ່ງກ່ອນພີ່ນ້ອງເນາະ ຄັນຕໍ່ກໍຕໍ່ທາງພີ້ນັ້ນແຫຼະ ໃຫ້ລາວແລ່ນມານີ້ ຈັກບໍ່? ອັນນີ້ຄືເສົາກາງ ຈັກບໍ່? ແບບນີ້ລາວຢ້ານເດ້ ນີ້ມາຢູ່ຕວດນີ້ ສາຍໄຟໄປ ເຫັນບໍ່? ຫັ້ນຄືໃນນັ້ນ ໂອ້ຍ ຢ້ານ ຈັກບໍ່? ແມ່ນ ຕົວນີ້ກະຈົນເຮົາຊິບໍ່ ມີແຕ່ຖອດເດີ ໂດຍ ມື້ອື່ນຂຸດອອກ ເຫັນບໍ່? ໂດຍ ຂຸດອອກແລ້ວຄ້ອງຂຶ້ນໃນນີ້ ຈັກບໍ່? ໂດຍ ຄ້ອງຂຶ້ນໃສ່ຢາງໄປພຸ້ນ ຖາກຢາງໄປພຸ້ນ ຈັກບໍ່? ໂດຍ ໃຫ້ຕອກຫຼັກຢູ່ຫັ້ນ ໃຫ້ແດງຕອກ ບໍ່ເຮັດແບບນີ້ເດີ ຢ້ານເດັກນ້ອຍຊັອດເດ້ ໂດຍ ແລ້ວກະໂຕນີ້ໃຫ້ເພິ່ນຢາງແຕ່ເທິງຫັ້ນ ຢາງມາຕໍ່ຢູ່ນີ້ ຢູ່ນີ້ເຮັດແບບນີ້ຄືກັນນີ້ ອ້າຍຊື້ມາ ມາຕອກຢູ່ນີ້ ບັດເວລານ້ອງພິນມາ ຊິມາຖ່າຍ ຈັກບໍ່? ຊິມາຖ່າຍກະເຮັດປັກສຽບແບບນີ້ພີ່ເນາະ ໂດຍ ຊຸບເອົາປັກ ຈັກບໍ່? ໂດຍ ຊຸບມັນກໍສູງຂຶ້ນຫ້ອງນ້ຳ ບັດນ້ອງພິນຖ່າຍລຽບຮ້ອຍ ກໍຖອດອອກ ໂດຍ ກໍເມືອ ຈັກບໍ່ ແນວນັ້ນ ໂດຍ ເຮັດແບບນັ້ນເອົາໂຕນີ້ ຫຼືວ່າຈະເຮັດສະວິກກໍໄດ້ ແປັກໆກໍໄດ້ ຈັກບໍ່? ໂດຍ ໃສ່ສະວິກຢູ່ນີ້ກໍໄດ້ ໂດຍ ສະບາຍກໍໃສ່ສະວິກ ໃສ່ສະວິກເອົາຢູ່ນີ້ພີ່ເນາະ ບັດມາກໍແປັກ ໂດຍ ນີ້ຫຍັງ ໃສ່ໂຄມ ໂພດດອກເນາະ ອາບນ້ຳຍັງໃສ່ໂຄມ ບັດອາບນ້ຳເດ້ບັດນີ້ ມາເດິກ ມາແຕ່ວຽກ ເຮັດຈັ່ງໃດ? ໃສ່ໂຄມ ຫ້ອຍ ໂດຍ ຖູຈັກຮ້ອນບໍ່ຮ້ອນເນາະ ເຈີ ດຳນາຂີ້ຕົມເຕັມຫົວ ມັນບັດໄປຍ່າງແວ່ນຂຶ້ນເທິງດຳຂະໝູຄືເກົ່າ ກໍຕາຍໃສ່ດອກໃຫຍ່ເລີຍແຫຼະພີ່ເນາະ ບ່າວນົງຊິຊື້ດອກໃຫຍ່ ມັນຊິດອກຍາວດອກ ໂອ້ ຊື້ມາດອກຍາວເລີຍແຫຼະ ໄລ່ ບ່າວນົງຊິເຮັດແບບ ແຕ່ວ່າມັນເປືອງບໍ່ໄຟ ມັນຊິເປືອງ ແຕ່ວ່າດີແຕ່ວ່າສອງຄົນໃຊ້ ຈັກບໍ່? ຄອບຄົວ ສອງຄອບຄົວມາໃຊ້ ມັນຊິປະຢັດແດ່ໜ້ອຍໜຶ່ງ ຖ້າວ່າເຈົ້າລົງຕ່າງມັນຊິເປືອງເດ້ ແຕ່ຄ່າກົງເຕີຊື້ຍັງແພງຫັ້ນນະ ແລ້ວມາລວມກັບຄ່າເຮົາໃຊ້ອີກ ມັນກໍຊິແພງ ຄືນ້ອງພິນກໍໃຊ້ນຳກັນນີ້ແຫຼະ ແລ້ວກໍຍາມນັ້ນເຈົ້າກໍໃຊ້ໃຫ້ນ້ອງ ນ້ອງກໍແມ່ນຊິມີໃຜຫາ ຊ່ອຍໆກັນຫາຫັ້ນແຫຼະ ໂດຍ ຄ່າຟືນຄ່າໄຟ ແຕ່ນ້ອງເດີມກໍຍັງຕິດໜີ້ຄ່າໄຟ 3000 ກີບ ເພິ່ນວ່າ ບໍ່ມີເງິນ ເງິນມີແຕ່ 30 ພັນ ລາວວ່າ ຕິດໜີ້ 3000 ກີບ ບໍ່ມີເງິນ ລາວວ່າ ຈຳເປັນແຫຼະພີ່ນ້ອງເອີຍເນາະ ດີກວ່າບໍ່ມີໄຟຟ້າໃຊ້ແມ່ນບໍ່? ໂດຍ ເລືອກເອົາ ອ້າຍເວົ້າໃສ່ນ້ອງເດີມ ຫຼືວ່າຊິປົດອອກ ເຈົ້າກໍບໍ່ໃຊ້ ໄຟຈະປະ ກໍເຮົາຢາກໃຊ້ບັດນີ້ແມ່ນບໍ່? ໂດຍ ບັດນີ້ນ້ອງເພິ່ນຫາເງິນບໍ່ທັນ ຫາເງິນບໍ່ໄດ້ ເພາະວ່າເອື້ອຍກໍເຈັບ ແລ້ວກໍເພິ່ນກໍຫາບໍ່ໄດ້ຜູ້ດຽວໄປ ແຖວບ້ານກຳກອກບໍ່ມີໃດ ບ້ານອາລິງ ງານ ມີງານກໍພຸ້ນແຫຼະ ດຳນາ ຍາມດຳນາຈຶ່ງມີງານເນາະ. ອີ່ມແລ້ວບໍ່? ໂດຍ. ຮະ? ແລ້ວ. ເຫັນຕີກັນຢູ່ ໃຜຍາດກັນ? ບໍ່ໄດ້ຍາດ ບອກວ່າເຜັດ ເຜັດແຮງ ເຂົ້າປຸ້ນບໍ່? ໂດຍ. ເຜັດແຫຼະ ຍັງເຫຼືອຖົງດຽວ ເລີຍເໝົາເພິ່ນເລີຍຊະ ຢູ່ຮ້ານນັ້ນແຫຼະເນາະ ຍັງເຫຼືອຖົງດຽວ. ມື້ອື່ນໄອ້ແດງມາເນາະ. ໂດຍ. ນ້ອງພິນມີແຕ່ລໍຫັ້ນແຫຼະ ເພາະຝົນບໍ່ຕົກບໍ່ມື້ນີ້? ບໍ່ ມື້ນີ້ບໍ່ໄດ້ຕົກ. ຍັງດີຢູ່ຄັນນັ້ນນະ ຝົນບໍ່ຕົກເລີຍເນາະ ມີແຕ່ລໍຫັ້ນແຫຼະ ລໍມັນແລ້ວໂຕນີ້ກ່ອນ ເພາະວ່າໂຕນີ້ມັນໄອ້ແດງເຮັດ ມື້ວານນີ້ເພິ່ນກໍ່ໂຕນີ້ ອັນນີ້ກໍ່ ບ່າວນົງບໍ່ໃຫ້ໃສ່ອັນນັ້ນເນາະ ລະແນງ. ໂອ້ ລາວກໍ່ແລ້ວລະມື້ນີ້ ໂບກໝົດແຫຼະ ປາໂຕ ໂບກເລີຍພີ່ນ້ອງເອີຍ ເຮີ້ ອັນນີ້ບໍ່ຍາກດອກ ອັນນີ້ ແລ້ວກໍຕີລະແນງ ມື້ອື່ນມື້ຮືແລ້ວເດ້ນີ້. ໂດຍ ບໍ່ຍາກດອກ. ແລ້ວກໍເທນີ້ ເອົາດິນເຂົ້າເບິ່ງນັ້ນເດີ ເຫັນບໍ່? ອັນນີ້ນ້ອງກໍເອົາເຂົ້າມື ເອົາເຂົ້າແລ້ວບໍ່? ເອົາເຂົ້າ ແຕ່ວ່າມັນຕິດ. ໃສ? ໂອ້ຍ ຝົນຕົກບໍ່? ບໍ່ ນ້ອງຫົດ. ໄປຫົດໄດ້ອີກ ອັນໃຫ້ມັນ ອັນນັ້ນ ມັນອັນນັ້ນ ເອົາ ບໍ່ຫົດກໍໄດ້ ເອົາຫີນເດີ ຈັກໜ້ອຍເດີ. ໂດ ເອົາຫີນມາໂຄ້ຍນີ້ໃຫ້ມັນແໜ້ນໜ້ອຍໜຶ່ງ. ໂດຍ ທາງຈະໄປນັ້ນແຫຼະ ມັນບໍ່ເປື້ອນຫັ້ນນະ. ແມ່ນ ເພາະວ່າມັນມີແຕ່ຂີ້ດິນ ນີ້ ບໍ່ມີຫີນ. ໂຄ້ຍໄປຫັ້ນ ໂຄ້ຍກ່ອນຫັ້ນ ຈັ່ງນັ້ນມັນກໍແດດແຫ້ງແດດເນາະ ມື້ອື່ນມັນກໍແຫ້ງເລີຍ. ໂຄ້ຍພໍໄດ້ໄປຫັ້ນ ຈັ່ງໄດ້ເປື້ອນອີກນີ້ ເຂົ້າຫ້ອງນ້ຳນີ້ກໍເປື້ອນນີ້. ໂດຍ ຫ້ອງນ້ຳກໍເປື້ອນເດ້ພີ່ນ້ອງເນາະ. ເພາະນ້ຳມັນບໍ່ໄຫຼໄປພຸ້ນບໍ່? ແມ່ນ ມັນຄ້າງຍັງຢູ່ເທິງ. ບໍ່ຍາກນີ້ ຊິໃຫ້ນັ້ນ ໄອ້ແດງກໍ່ຂຶ້ນໜ້ອຍໜຶ່ງນີ້. ແມ່ນ ເຂົາວ່າໃຫ້ລາວກໍ່ຂຶ້ນ. ເອົາປູນລີດໃສ່ໜ້ອຍໜຶ່ງກໍໄດ້ ບໍ່ໃຫ້ນ້ຳໄຫຼມານີ້ ໃຫ້ນ້ຳໄຫຼແຕ່ໄປທາງພຸ້ນ. ມັນໄຫຼເບິ່ງນີ້ກໍໄຫຼເບິ່ງນີ້. ໄຫຼແລ້ວແນວນັ້ນ ເພາະເຮົາຕ້ອງກໍ່ຂຶ້ນໜ້ອຍໜຶ່ງ ເຈົ້າບໍ່? ໂດຍ ບໍ່ໃຫ້ມັນໄຫຼໄປທາງນີ້ ມັນຊິເປື້ອນ. ເພາະນີ້ຊິມຸງເລີຍເດ້ພີ່ນ້ອງເນາະ. ມຸງເລີຍນີ້ກໍແລ້ວກໍ ຢູ່ນີ້ຊິໄວ້ນັ້ນ ໃຫ້ນ້ອງໄດ້ຕູ້ຊັກຜ້າກໍໃສ່ຢູ່ນີ້. ມີເງິນກໍໃສ່ຕູ້ຊັກຜ້າ. ໂອ້ຍ ຫາເງິນນັ້ນແຫຼະເນາະ ແມ່ນບໍ່? ຈັກໃຜຊິເບິ່ງລູກເດ້. ຈັນທະນາກໍບໍ່ທັນໃຫຍ່ເດ້. ຈັນທະນານີ້ ໄປບໍ່ ຮັບຈ້າງ? ຈັກໜ້ອຍຈັນທະນາກໍຮຽນ ກໍບໍ່ມີໃຜເບິ່ງນ້ອງ ຄືເກົ່າຫັ້ນແຫຼະ ບໍ່ໄດ້ໄປໃສ. ຮຽນບໍ່ປີນີ້? ຍັງຮຽນບໍ່? ຍັງ. ຊິຮຽນຮອດ ປ.ຫຍັງ? ປ.5. ອອກ? ບໍ່ໄດ້ອອກ. ຕັ້ງໃຈຊິຮຽນຮອດໃດ ຮອດ ມ.ຫຍັງ? ມ.7. ໂດຍ. ຂີ່ລົດຫຍັງ ລົດນີ້ບໍ່ໄປ? ອ້າວ ລົດນີ້ກໍຄິງຫົວນີ້ ວ່າຊິໄປຫາກໍບໍ່ມີ ຄືບໍ່ຈອດ? ນ້ອງບໍ່ຈອດ ບໍ່ແມ່ນວ່ານ້ອງບໍ່ຢາກຈອດ ເຂົາຈອດຫຼາຍຄົນ ເຂົາຂີ່ ມັນຊິເພໄວ. ອ້າວ ກໍຂີ່ຫັ້ນແຫຼະເນາະ ເພກໍຊື້ໃໝ່ແຫຼະ ເຮັດຈັ່ງໃດ? ບໍ່ມີເງິນຊື້ໃໝ່ນະ ປະຢັດ. ອັນນີ້ກໍຢາກແພງ. ໂອ້ຍ ບໍ່ ນີ້ແຮງເຈົ້າບໍ່ແປງ ແຮງເພເລີຍເດ້ນີ້. ນີ້ນ້ອງເອົາໄວ້ກ່ອນ ໃຫ້ສຳເລັດເລື່ອງເຮືອນຄົວນີ້ແລ້ວ ແມ່ກໍຈັ່ງຊິແປງໃຫ້ລາວຂີ່. ມັນຍັງສັບສົນເດ້ ບໍ່ຢາກໃຫ້ລາວຂີ່. ບໍ່ຢາກໃຫ້ລາວຂີ່. ໂດຍ. ບໍ່ແມ່ນລາວດອກ ໝູ່ຍາດໄປຂີ່. ໝູ່ຍາດໄປຂີ່ ເພິ່ນເອງບໍ່ໄດ້ຂີ່. ຄັນເພິ່ນເອົາໄປແລ້ວໜ້ອຍໜຶ່ງ ໄກທາງ ໝູ່ໄປຍາດໂລດນຳມືເພິ່ນ. ກໍແລ້ວ. ຄົນຮ້າຍບໍ່ເປັນ ຄົນເວົ້າບໍ່ເປັນ ມີແຕ່ຍິ້ມໃສ່ໝູ່. ຍິ້ມ. ໂດຍ ບໍ່ກ້າເຕີບໂຕໃສ່ໝູ່. ດີແລ້ວ ເຈົ້າບໍ່? ແຕ່ກໍຢ່າໂງ່ໄດ້ຍິນບໍ່? ໝູ່ຕີເຮົາກໍຍິ້ມໃສ່ໝູ່ບໍ່ໄດ້ຍິນບໍ່? ຕົວໃດສູ້ໄດ້ເຮົາກໍສູ້ ສູ້ມັນເປັນຫຼັກເປັນແຫຼ່ງເດ້ ເຈົ້າບໍ່? ເຮົາສູ້ຕົວໃດມັນຖືກຕ້ອງເຮົາສູ້ໄດ້ ເຈົ້າບໍ່? ອັນນີ້ຕົວມັນຜິດ ກໍເຂົາລັກໄປຂີ່ໄດ້ ບໍ່ແມ່ນເພິ່ນເອງໄດ້ເຮັດອັນນີ້. ຕົວໃດມັນຜິດ ຕົວໃດມັນຖືກຕ້ອງເຮົາກໍສູ້ໄດ້ ຕົວໃດມັນບໍ່ຖືກຕ້ອງເຮົາກໍສູ້ບໍ່ໄດ້ ເຈົ້າບໍ່? ຄືຂອງເຮົາໃນນີ້ ເຮົາວ່າບໍ່ຢາກໃຫ້ຂີ່ ກໍບອກນັ້ນ ເຈົ້າບໍ່? ຂີ່ໄດ້ຢູ່ ແຕ່ບໍ່ໃຫ້ຂີ່ຫຼາຍ ຈັ່ງນັ້ນມັນຊິເພຂອງນ້ອງ ຄັນສົມມຸດເດີ ຜູ້ໃຫຍ່ ນ້ອງກໍບໍ່ມີເງິນ ບອກເຂົາອັນນັ້ນ ຍິນບໍ່? ອີ່ຕົນນ້ອງແດ່ວ່າ ຂໍນຳແດ່ ນ້ອງກໍຢາກຂີ່ວ່າ ເວົ້ານັ້ນເດີ. ນີ້ມີແຕ່ຍິ້ມເວີຍ. ບໍ່ເປັນ ບໍ່ໄດ້ແລ້ວ ບໍ່ເປັນເວົ້ານຳໝູ່ ບໍ່ເປັນເວົ້າ ຢ້ານແຕ່ໝູ່ຜິດໃຈ ຖ້າໄດ້ເວົ້າ. ບໍ່ຕິແຫຼະເດັກນ້ອຍ ເດັກນ້ອຍ ຢາກຫຼິ້ນນຳໝູ່ເດ້ ຄັນບໍ່ໃຫ້ໝູ່ກໍຢາກຫຼິ້ນແມ່ນບໍ່? ແມ່ນ. ມື້ໃດແດງມາ ປູນນີ້ຊື້ໃໝ່ເພິ່ນເນາະ ບໍ່ພໍປູນກະ. ອໍ ໃຜ? ບໍ່ແມ່ນໝາບໍ່ນະ? ມາແລ້ວພຸ້ນ ຮຽບຮ້ອຍ. ເອົາຖ້ວຍອັນນັ້ນ ບໍ່ໄດ້ລັອກບໍ່? ບໍ່ໄດ້ລັອກແລ້ວບໍ່? ມັນມີອັນນັ້ນກໍລັອກຕິ. ປູນນີ້ຊິຊື້ໃໝ່ອີກພີ່ນ້ອງເນາະ ບໍ່ພໍ. ຊື້ຫຍັງຈັກສອບ ເພາະວ່າ ປູນເທນີ້ຫົກ ໄອ້ໂດກລະໃສ່ສອບໜຶ່ງ ຕອນຍັງເຫຼືອຢູ່ນີ້ເດ້. ອັນນີ້ປູນເທນີ້ຫົກພີ່ນ້ອງ ປູນນີ້ສາມ. ມີແຕ່ເອົານຳ ວ່າເອົານ້ອງຊື້ກ່ອນ ຈັ່ງເພິ່ນເອົາໃຫ້ເງິນ ເພິ່ນວ່າຈັ່ງຊັ້ນ. ໄປຈັງ ເພິ່ນຢືມ. ໂດຍ ເພິ່ນຢືມໃສ່ສອບໜຶ່ງ ເພິ່ນວ່າຕົວເອງຊິເອົາໃຫ້ເງິນລະໃຫ້. ພໍດີແລ້ວ ອັນນັ້ນລະໂບກແລ້ວ ກໍບອກແລ້ວເດີ ຄັນອ້າຍມາບໍ່ທັນ ຍິນບໍ່? ໂດຍ. ໃຫ້ລະໂບກເລີຍ ຄັນໄດ້ ເຫັນບໍ່? ໂດຍ. ໃຫ້ມັນງາມແດ່ນະ ຂີ້ລ້າຍເດ້. ໂດຍ ເພາະມື້ນັ້ນເຮົາໄປຊື້ເຄື່ອງເດ້ ກໍເລີຍບໍ່ໄດ້ກິນ. ຫັ້ນແຫຼະ ໃຫ້ລະໂບກເດ້ ຄັນບໍ່ມັນແລ້ວ ແລ້ວເລີຍເດ້. ໂດຍ. ໄອ້ແດງໂບກຕໍ່ ຈັ່ງຊັ້ນແຫຼະ ອ້າຍຊິກັບກ່ອນເດີ ມີແຕ່ມື້ອື່ນຈຶ່ງເຂົ້າມາໃໝ່. ໂດຍ ໂດຍ. ມີຫຍັງຜູ້ນັ້ນກະ ຮະ ຢາກກິນຫຍັງ? ເບິ່ງນີ້ ຜູ້ບະນັ້ນພໍ່ຈະເບິ່ງຢູ່ນີ້ ຈັກບໍ່? ພໍ່ຈະຢູ່ ພໍ່ຈະເບິ່ງເດ້ນີ້ ຢູ່ໃນກ້ອງ. ບ້ານໃດພໍ່ເພິ່ນ? ຜູ້ນີ້ບໍ່? ບ້ານແບງ. ເພິ່ນຕິດຕາມໄວ້ເດ້ນີ້. ຜູ້ນີ້ເດ້ ກະປື. ບ້ານກະປື. ພໍ່ເພິ່ນກໍເບິ່ງໝົດນະ ພີ່ນ້ອງເນາະ. ຜູ້ນັ້ນເດ້ ໂອ້ຍ ໄກ ຢູ່ໃສ? ຈຳປາສັກພຸ້ນ. ເພິ່ນບໍ່ເບິ່ງດອກ. ໂດຍ ເພິ່ນບໍ່ຮູ້ດອກເນາະ. ຄົນຈຳປາສັກບໍ່ນີ້? ຮະ ໄປໄລ່ບໍ່? ໄປໄລ່ ບໍ່ໄລ່ຕິເຈົ້າວ່າ? ບໍ່ໄລ່ເລີຍເນາະ. ຄ່ອຍລ່ຳຄ່ອຍຫຼອນນະບາດ. ຫຍອກ ຈັ່ງຊັ້ນເດີ ກັບກ່ອນ. ໂດຍ ສະບາຍດີ. ສະບາຍດີ. ໂດຍ ໄປ ພີ່ນ້ອງເອີຍ ເດີນທາງກັບກ່ອນ ມາຢ້ຽມມາຢາມນ້ອງເພິ່ນ ຊື້ຢູ່ກິນໃຫ້ ແລ້ວກໍມາບອກນັ້ນແຫຼະ ເລື່ອງຊິຕໍ່ໄຟໃຫ້ນ້ອງເພິ່ນເນາະ ຊິໄລ່ຫັ້ນແຫຼະ. ໄດ້ສ້າງແລ້ວເດີພີ່ນ້ອງເດີເນາະ ເພິ່ນເອົາ 500,000 ນີ້ແຫຼະ ຕໍ່ສາຍຟອກສາຍໄຟໃຫ້ເພິ່ນ. ແຕ່ວ່າໄຟນີ້ບໍ່ແມ່ນໄຟນ້ອງຈັນທະນາ ເປັນໄຟນ້ອງພິນເດ້ເນາະ. ແຕ່ວ່າຕໍ່ໂຕນີ້ໄປພຸ້ນເດ້ເນາະ ໃຊ້ນຳກັນຫັ້ນນະ. ເພາະວ່ານ້ອງເພິ່ນກໍຊິຫາເງິນຜູ້ດຽວບໍ່ໄດ້ດອກ. ເອື້ອຍກໍຊິຊ່ອຍນ້ອງ ນ້ອງກໍຊ່ອຍເອື້ອຍນະ ເພິ່ນຊ່ອຍກັນຢູ່ເຮືອນສອງຫຼັງ. ກໍຖືວ່າເປັນມີບຸນວາສະໜາໄປເນາະ ຊິໄດ້ທັງເຮືອນທັງຫ້ອງນອກຫ້ອງນ້ຳ ເຮືອນຄອບເຮືອນຄົວສົມບູນ ນ້ອງຈັນທະນາໄປເນາະ. ໂອເຄພີ່ນ້ອງ ຄລິບນີ້ມັນກໍຊິຈົບຄລິບນີ້ກ່ອນເດີພີ່ນ້ອງເດີເນາະ. ມືດໆແດ່ ກໍຂໍໂທດຂໍອະໄພພີ່ນ້ອງເນາະ ພາບມັນບໍ່ແຈ້ງກະ ເພາະວ່າບ່າວນົງກໍມາຄ່ຳ ກໍຂອບພະຄຸນທັງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.